ສຳລັບຕອນນີ້ກໍຖືວ່າເຮົາຈະມາສຶກສາກັນທີ່ກັບ BTC ເນາະ BTC ຄ່ອນຂ້າງວ່າເປັນເທຣນຂາລົງງາມໆຢູ່ ເພາະສະນັ້ນຈະຄ່ອຍໆບໍລິຫານຕາມງົບເນາະ ບໍລິຫານຕາມງົບ ຈະເລີ່ມຕົ້ນທີ່ 10 ແລ້ວກໍ 20 40 ເນາະ 80 ມັນຂຶ້ນໄປ ຖ້າພາດຮອດຫ້າອໍເດີກໍໄດ້ພັກເນາະ ເປົ້າໝາຍກຳໄລປະມານ 50 ຊະ. ເອົາ ລົງແລ້ວ ແຕ່ສະຫຼັບໜ້ອຍໜຶ່ງເນາະ ນີ້ເນາະ ໂທ້ ລົງໄປແລ້ວສະຫຼັບໜ້ອຍໜຶ່ງ ເທຣນຂາລົງງາມຢູ່ຊ່ວງນີ້ ແຕ່ວ່າແຮງຂາຍນີ້ກໍທຸບລົງນະ. ໂອ້ ມັນ ອາຈານຫຼິ້ນຢູ່ແຖວແນວຮັບແນວຕ້ານນີ້ອາຈານ. ແນວຮັບຕອນນີ້ບໍ່ຈັກ ໂອ້ ຫຼຸດແລ້ວແຫຼະ ກັບຕົວເນາະ. ເອົາ ລອງຊື້ໜຶ່ງອໍເດີລອງເບິ່ງ ກັບຕົວ ແຕ່ກໍສ່ຽງເນາະ. ໂອ້ຍ ເທຣນຂາລົງ ໂອ້ຍ ລົງ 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 ລົງແລ້ວ ຂຶ້ນໄປ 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 ຂຶ້ນໄປ. ມັນມີໂອກາດທີ່ມັນໄປຂຶ້ນໄປເກັບໃສ່ໄດ້ຢູ່ຈ້າ. ເອົາ ສວນເທຣນອໍເດີແລກ ປາດ ນີ້ແຫຼະສາຍສວນເທຣນ ອັນຕະລາຍຈັ່ງຊີ້ແຫຼະ. ກັບຂຶ້ນ ກັບຂຶ້ນ ເຈົ້າວ່າມັນບໍ່ຫຼຸດໂຊນທີ່ວ່າລາຄາເກົ່ານະ ກໍເລີຍຊື້ ຢ້ານມັນຈະເກັບຂຶ້ນເກັບໄປໃສ່ເນາະ. ໄປ ຂຶ້ນໄປ ຂຶ້ນໄປ ໂອເຄ ນີ້ ວິນ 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 ໄດ້ຢູ່ເນາະ ໄດ້ຢູ່ເນາະ. ໂອ້ຍ ແຕ່ວິນແບບອັນນ້ອຍໆເນາະ. ເອີຍ ລົງມາອີກແລ້ວ ລົງມາອີກແລ້ວ. ສັງເກດເບິ່ງເທຣນນີ້ກໍໂນ້ມລົງແທ້ວ່າເນາະ ລົງແທ້ວ່າ. ເບິ່ງເສັ້ນຊຸບເປີເທຣນຂະໜານກໍລົງໄປນີ້. ອອກຈັກອໍເດີລະອາຈານ? ກໍເລີ່ມອໍເດີໜຶ່ງເນາະ ອໍເດີໜຶ່ງ. ເອົາ ຈັງຫວະນີ້ຕາມເທຣນໜຶ່ງອໍເດີຂາຍ ຕາມໄດ້ສະໄດ້. ໂອ້ຍ ເອົາ ກົດບໍ່ຕິດສະເໝີທຸກຄົນເອີຍ. ເທຣນຂາລົງເນາະ ເທຣນຂາລົງ ວ່າຊິສະຫຼັບອີກແຫຼະ. ໂອ້ຍ ລົງແບບສະຫຼັບເລີຍ. ໜ້າຈະລົງໄດ້ນະ ເທຣນຂາລົງງາມໆນີ້. ໄດ້ ລົງໄດ້ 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 ເອົາເດນີ້ ໄດ້. ໂອ້ ລົງງາມເນາະ. ເນັດຢາກຊ້າໜ້ອຍໜຶ່ງບໍ່ ກົດບໍ່ຕິດ ເອົາເດີ ບໍ່ຕິດ. ອາຈານ ເດີ ບາງທີເດີ. ໂອ້ ລົງງາມ ລົງງາມນະ ຮຽບຮ້ອຍເນາະ. ກິນງາມເລີຍສຳລັບຜູ້ຂາຍເນາະ. ເສຍດາຍໜ້ອຍໜຶ່ງ ບໍ່ເປັນຫຍັງ ບໍ່ໄດ້ແລ້ວກໍບໍ່ເສຍ. ຕ້ອງອອກປະມານ 7-8 ວິພຸ້ນແຫຼະ ແຕ່ປະມານ 3-4 ວິນີ້ເກືອບບໍ່ທັນລະ. ຍັງລົງງາມໆອີກເນາະ. ເອີຍ ຈະໄດ້ຕາມອີກບໍ່ນີ້? ເອົາ ຂໍຕາມອີກໜຶ່ງອໍເດີເນາະ ທຸກຄົນຕາມໄດ້ສ່ວນໃດເດີ ຂາຍໜຶ່ງອໍເດີກ່ອນ. ລອງເບິ່ງ ຈົ່ງໃສ່ໜ້ອຍໜຶ່ງ ລອງເກັບໄປໃສ່ ລອງເກັບໄປໃສ່ ລອງເກັບໄປໃສ່. ໂອ້ ມັນຈົ່ງໃສ່ໜ້ອຍໜຶ່ງເນາະ ຈົ່ງໃສ່ໜ້ອຍໜຶ່ງ. ໂອ້ຍ ໄປໃສ່ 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 ອໍເດີນີ້ໄປໃສ່ ອໍເດີກິນໄປໃສ່. ໂອ້ ລົງຕາມໄປໃສ່ແລ້ວກັບຕົວ. ໂອ້ ສາມແດງນະເນາະ. ສັງເກດເບິ່ງມັນໂນ້ມ ໂນ້ມລົງ ເອີບ ເອີຍ ແດງໜ້ອຍກໍແດງ ແດງໜ້ອຍກໍແດງ ແດງໜ້ອຍກໍແດງ. ທຸບລົງມາ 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 ແດງໜ້ອຍກໍແດງ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ 3 ວິສຸດທ້າຍເທົ່ານັ້ນ 3 ວິສຸດທ້າຍ 2 1 0 ໂອເຄ. ນີ້ ກໍຖືວ່າໄປຕາມເທຣນອີ່ຫຼີເນາະ ຕາມເທຣນອີ່ຫຼີ. ປາໂທ້ ຈາກ 67,000 ລ່ວງລົງ 66,000 ພຸ້ນນະ. ກໍຖືວ່າໂຫດຮ້າຍເດ້ ຂາລົງນີ້. ເອົາ ໂອ້ ດຽວນີ້ ປາດ ຍັງລົງມາຕໍ່ອີກ ຂຶ້ນໆລົງໆ ຂຶ້ນໆລົງໆ ກັບຕົວເນາະ. ປາດ ເອົ້າ ພັກແລ້ວເນາະ ຊື້ໜຶ່ງອໍເດີກ່ອນ. ໂອ້ຍ ຕາມໄດ້ສ່ວນໃດເນາະ ຢ່າລືມ ຢ່າລືມ. ໂອ້ຍ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ສັງເກດວ່າແຮງຂາຍມັນໝົດລະ ຈັ່ງນີ້ ແຮງຂາຍມັນໝົດລະ ມັນລົງມາແນວໆ ແລ້ວກໍຜັກດັນ. ຖ້າວ່າເທຣນຂາລົງບໍ່ແຮງເກີນໄປນີ້ ກໍໂອກາດປິດຊື້ຫຼາຍຢູ່ ອໍເດີນີ້ ກໍໄປຊື້ຫຼາຍຢູ່. ໂອ້ ຂຶ້ນໄປ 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 ໄປກ່ອນ ຂຶ້ນໄປກ່ອນ. ຈັງຫວະນີ້ຈັງຫວະກັບຕົວລະ ສັງເກດເບິ່ງ. ອັນນີ້ກໍອິນເວີດ ອັນນີ້ກໍມໍນິງສະຕາ ຂຶ້ນໄປ. ເອີຍ ໜຶ່ງກ່ອນ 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 2 ວິເທົ່ານັ້ນ. ເປັນ ໂອເຄ ນີ້ ເກືອບໄປແລ້ວເນາະ ເກືອບໄປແລ້ວ ເກືອບໄປແລ້ວ. ເອົາ ເກືອບໄປແລ້ວພີ່ນ້ອງເອີຍ ເກືອບໄປແລ້ວ. ເອົາ ກໍຖືວ່າວິນມາສາມອໍເດີເນາະ ສາມອໍເດີລະ. ໂອ້ ຍັງທຸບລົງມາອີກເນາະ ປາດໂທ້. ຈະບໍ່ໄດ້ຕາມອີກບໍ່? ເອົາ ຈັງຫວະນີ້ຂາຍກ່ອນ ໜຶ່ງອໍເດີກ່ອນ ຕາມໄດ້ສ່ວນໄດ້. ສັງເກດແຮງຂາຍນີ້ຄ່ອນຂ້າງວ່າຮຸນແຮງເກີນ. ທຸບລົງມາ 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 ທຸບລົງມາ. ເອົາຈັກຫ້າອໍເດີຕິດໜຶ່ງ ຫ້າອໍເດີຕິດນີ້ກໍເປັນພັກ ຖືວ່າບໍ່ໄດ້ລາງວັນກໍບໍ່ເປັນຫຍັງເນາະ ລາງວັນ ເພາະວ່າເຮົາຂາດໄປໜຶ່ງອໍເດີ. ເອີຍ ລົງມາ ໂອ້ ຖ້າຕະຫຼາດນິ່ງໆແບບນີ້ ໂອກາດ 99.99 99.99 ຈົ່ງໄປ 0.1. ເອົາ ເອີຍ ນິ່ງແຫຼະ 100 ບໍ່ 100% ບໍ່ 100% ບໍ່. ໂອ້ 100% ແນ່ນອນລະ. ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອ້ ເທີ ເອີຍ ຈັດໄປ ສີ່ອໍເດີຕິດແລ້ວເນາະ ສີ່ອໍເດີແລ້ວເດີ ມາສີ່ອໍເດີແລ້ວ. ອໍເດີທີຫ້າຊິຈັດໄດ້ບໍ່? ຕ້ອງມາລຸ້ນນຳກັນ ອໍເດີທີຫ້າ ອໍເດີທີຫ້າຈະອາຖັນ ຫຼືວ່າຊິຈັ່ງໃດ? ເອີ ໂອ້ ປາດ ປາດ ອໍເດີນີ້ສະຫຼັບຂາລົງບໍ່ຈັກນີ້ ສະຫຼັບຂາລົງບໍ່ຈັກນີ້. ປາດ ຂະໜາດລົງເດ້. ມາ ຈັ່ງຊີ້ ຊິຂາຍອີກໜຶ່ງອໍເດີເນາະ ຕົວຕາມດ້ວຍສະແນນເດີ ແຕ່ກໍສ່ຽງຢູ່ ເອີຍ ແຕ່ກໍສ່ຽງຢູ່. ມາ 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 ອໍເດີທີຫ້າ ອໍເດີທີຫ້າ ອໍເດີທີຫ້າເດີ ອໍເດີທີຫ້າເດີ. ລົງມາ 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 ລົງມາ. ອໍເດີທີຫ້າ ອໍເດີທີຫ້າ ອໍເດີທີຫ້າ. ຢ່າເດ້ ຢ່າເດ້ ຢ່າເດ້. ຈວດລົງມາກ່ອນ ຈວດລົງມາກ່ອນ ລົງມາກ່ອນ ລົງມາກ່ອນ. ໂອ້ຍ ຢ່າຟ້າວເດີ ຢ່າຟ້າວເດີ. ຈັງຫວະນີ້ ຈັງຫວະນີ້ ຈັງຫວະນີ້. 9 ວິນາທີເທົ່ານັ້ນ 9 ວິນາທີເທົ່ານັ້ນ. 7 ວິ 5 ວິ 5 ວິນາທີ. ວິນຫ້າອໍເດີຊິພັກເນາະ. 3 ວິ 2 ວິ 1 ວິ. ໂອເຄ ໂອ້ ຈັດໄປຫ້າອໍເດີຕິດເດີທຸກຄົນເດີ ຫ້າອໍເດີຕິດເນາະ. ເອົາ ເຂົ້າມານີ້ຈານ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ເກົ້າ 50 51 52. ເອົາ ອີກໜຶ່ງອໍເດີ ແຕ່ວ່າ ແປວ່າເຮົາຈະໄດ້ຮັບລາງວັນ. ປາດ ຄືສະຫຼັບຂຶ້ນເລີຍ. ອີກໜຶ່ງອໍເດີເນາະ. ປາດໂທ້ ເອົາ ຈັ່ງໃດກໍຕາມ ຂໍຂາຍໜຶ່ງອໍເດີເນາະ. ອັນນີ້ອໍເດີທ້າຍສຸດຂອງມີຕິງນີ້ລະ. ຂາຍອີກໜຶ່ງອໍເດີກ່ອນ. ເອົາ ລົງມາ ລົງມາ ມາ ອໍເດີທີຫົກ. ວິນຫຼືພາດກໍໄດ້ພັກເນາະ ອໍເດີນີ້ເນາະ. ວິນນີ້ໄດ້ລາງວັນ ຖ້າພາດນີ້ກໍພັກເນາະ. ເອີຍ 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 ມີໂອກາດແລ້ວ ມີໂອກາດແລ້ວ ມີໂອກາດແລ້ວ. ຈັງຫວະນີ້ມີໂອກາດເດ້. ລາງວັນຈະມາຫຼືບໍ່? ລາງວັນຈະມາຫຼືບໍ່? ເອີຍ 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 ມີໂອກາດເດີ ມີໂອກາດເດີ. ຈັງຫວະຈັ່ງຊີ້ມີໂອກາດເນາະ. ຖ້ານິ່ງໆແບບນີ້ມີໂອກາດ. ຫຼັບຕາກິນເລີຍ. ເອີ ໂອ້ ຈັ່ງຊັ້ນລະ ຈັ່ງຊັ້ນລະ. ອໍເດີທີຫົກ ອໍເດີທີຫົກ ຈັງຫວະນີ້ ອໍເດີທີຫົກມາໄດ້ ວິນ. ໂອເຄ ໂອ້ ທ້າຍເດືອນນີ້ຖືວ່າສົ່ງດ້ວຍສຸດຍອດເລີຍເນາະ. ຕາມເປີດກ້ອງກັນໃຫ້ເບິ່ງແດ່. ຈານ ຕຶງຫຼາຍ ຕຶງຫຼາຍ. ສຸດຍອດ ສຸດຍອດ. ໂອ້ ຫົກອໍເດີເນາະ. ກ່ອງຂອງຂວັນນີ້ກໍຕ້ອງມາແລ້ວແຫຼະ ນີ້. ອໍ ວິນທຸກອໍເດີເລີຍທຸກຄົນ. 10 10 10 ບໍ່ພາດຈັກອໍເດີ. ຕ້ອງໄດ້ເປີດກ່ອງຂອງຂວັນລະ. ມື້ໜ້າຈັ່ງຈັດກິດຈະກຳເນາະ. ມື້ນີ້ກໍຢ່າຟ້າວຈັດຫຼາຍ. ເອີຍ ເອົາ ມີໂອກາດເນາະ ຮັບລາງວັນແລ້ວຈັງຫວະນີ້. ທ້າຍເດືອນ ວັນທີ ຕອນນີ້ມັນສົ່ງມາແລ້ວບໍ່ ຂອງຂວັນ? ເອີ ປະມານ 2-3 ນາທີພຸ້ນລະ. ກໍເບິ່ງເນາະທຸກຄົນ. ສຳລັບການເທຣດກໍ ອ້າຍເທຣດແຕ່ລະຄັ້ງກໍແບບງ່າຍໆເລີຍ ແບບຕາມເທຣນເນາະ ແບບຕາມເທຣນ. ເບິ່ງ ຊຸບເປີເທຣນນີ້ກໍໄດ້ ເບິ່ງເດ້ ຊຸບເປີເທຣນຂາລົງ ຂາລົງ ຂາລົງ ຂາລົງແບບນີ້ ເຮົາກໍເນັ້ນໃນການຂາຍຫຼາຍກວ່າຊື້ເນາະ. ເບິ່ງເດ້ ຊຸບເປີເທຣນກັບ MACD ນີ້ມັນຢາກໄປອັນທິດທາງດຽວກັນເດ້. ເບິ່ງເດ້ MACD ນີ້ຂະໜານລົງແບບນີ້ ແລ້ວກໍຊຸບເປີເທຣນຂະໜານກັນລົງແບບນີ້ ກໍຖືວ່າຈັດໄປແບບງາມໆ ຫົກອໍເດີຕິດເນາະ. ລາງວັນມາບໍ່? ລາງວັນມາບໍ່? ເອີຍ ລາງວັນມາແລ້ວ. ຕ້ອງໄດ້ເປີດລາງວັນກ່ອນ. ສຳລັບຈັງຫວະນີ້ ມາລຸ້ນລາງວັນກ່ອນເນາະ ຈະໄດ້ເທົ່າໃດ. ມື້ໜ້າຈັ່ງແຈກເດີ ມື້ໜ້າຈັ່ງແຈກເນາະ. ສຳລັບວັນທີ 31 ໂອ້ ສົ່ງທ້າຍເດືອນແບບຕຶງໆເລີຍ ຫ້າອໍເດີຕິດ. ໂອ້ ບໍ່ແມ່ນເນາະ ຫົກອໍເດີຕິດເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອີ ມາກຳໄລຢ່າງສວຍງາມເນາະ ສວຍງາມ. ລາງວັນເຮົາຕ້ອງມາເປີດລຸ້ນນຳກັນ ຈະໄດ້ເທົ່າໃດ. ມາ ສາມ ສອງ ໜຶ່ງ ລາງວັນຕ້ອງມາ. ໂອເຄ ໂອ້ ໄດ້ 13.69 ຫຼຽນເນາະ. ສະແດງວ່າຮອບນີ້ກຳໄລມາ 60 ປາຍ ເກືອບ 70 ເນາະ 60 ປາຍ ເກືອບ 70 ລາງວັນມາ. ເອົາ ເທຣດແບບງ່າຍໆ ໃຊ້ຊຸບເປີເທຣນກັບ MACD ຕາມເທຣນເລີຍ ມີກຳໄລຢ່າງສວຍງາມ ມີຢ່າງສວຍງາມ. ທຸກຄົນກໍເອົາໄປນຳໃຊ້ເດີ ມີກຳໄລແລ້ວກໍຢ່າລືມຖອນຈັງຫວະນີ້ນະ. ໂອເຄ ກໍຖືວ່າຫຼາຍຄົນກໍໜ້າຈະມີກຳໄລແລ້ວແຫຼະ ບໍ່ມີໃຜຊິລົບດອກເນາະ ຖ້າວ່າຕາມນີ້. ຫຼາຍຄົນກໍເຂົ້າມານີ້ ຖ້າວ່າສວນກໍອາດຈະພາດໄປບາງອໍເດີ ກໍບໍ່ເປັນຫຍັງ. ມື້ນີ້ກໍມີກຳໄລແລ້ວກໍ ກຳໄລ 22 ຫຼຽນ. ເອີ ກຳໄລ 22 ພຸ້ນເນາະ. ໂອເຄ ທຸກຄົນກໍຢ່າລືມເອົາໄປຝຶກຊ້ອມນຳໃຊ້ລອງເບິ່ງເນາະ ຊຸບເປີເທຣນກັບ MACD ນີ້. ມີກຳໄລແລ້ວກໍຢ່າລືມ ຈຸດສຳຄັນຖອນ ຫຼືວ່າຢາກຮຽນຮູ້ຕື່ມເພີ່ມຕື່ມກໍສາມາດສັ່ງປຶ້ມໄດ້ເນາະ ເພື່ອຈະຕຶງແນວນີ້ເນາະ ມີປຶ້ມຢູ່ເດ້ ຍັງອີກ ຍັງປະມານຫ້າຫົກຫົວນີ້ເນາະ ຫາກະພິມຄັ້ງທີຫົກແຫຼະ ປຶ້ມການເທຣດເນາະ ຖ້າໃຜສົນໃຈກໍທັກມາທາງ Trader GD ໄດ້ເນາະ Trader GD ໃນເຟສບຸກເດີ. ໂອເຄ ຂອບໃຈຫຼາຍໆທຸກຄົນທີ່ເຂົ້າຮ່ວມມື້ນີ້ ກຳໄລທ້າຍເດືອນຖອນເນາະ ຢ່າລືມ ຢ່າລືມຖອນນະ ທ້າຍເດືອນຢ່າລືມຖອນ ວິນຫົກອໍເດີປານນີ້ເນາະ ບໍ່ຖອນກໍບໍ່ວ່າລະ. ເອົາ ໂຊກດີ ໂຊກດີທຸກຄົນ ໂຊກດີ ແລ້ວພົບກັນໃໝ່ເນາະ ແລ້ວພົບກັນໃໝ່. ໄດ້ເຂົ້າຕະຫຼາດນຳບໍ່ເມື່ອກີ້? ໂອ້ ຕຶງຢູ່ເນາະ ບໍ່ພາດຈັກອໍເດີເລີຍເມື່ອກີ້ນະ. ອໍ ຖ້າວ່າເປັນທີມສາຍງານຂອງອ້າຍ ແມ່ນອ້າຍເປັນຜູ້ຊື້ຂາຍໃຫ້ເນາະ ແຕ່ວ່າຄົນອື່ນກະບໍ່ແນ່ໃຈ ຖ້າວ່າບໍ່ແມ່ນທີມສາຍງານຂອງເຂົາ ເຂົາຈະຮັບຊື້ຂາຍໃຫ້ຫຼືບໍ່. ໂອ້ ສຸດຍອດຫຼາຍ ສຸດຍອດຫຼາຍ. ສຳລັບວັນທີ 31 ຜູ້ຊົມໄທຄືກັນແລ້ວ ຕຶງໆເລີຍ ຫ້າອໍເດີຕິດ ໂອ້ ບໍ່ແມ່ນເນາະ ຫົກອໍເດີຕິດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ລາງວັນເຮົາຕ້ອງມາເບິ່ງກັນ ຕົວໃດກັນໄດ້ ສາມ ສອງ ໜຶ່ງ ລາງວັນຕ້ອງມາ ໂອເຄ ໂອ້ ໄດ້ 13 ຫຼຽນ 69 ເນາະ ສະແດງວ່າຕອນນີ້ກຳໄລມາ 60 ປາຍ ເກືອບ 70 ເນາະ ເອົາ ເກືອບ 70 ລາງວັນມາ ເອົາມາເທຣດແບບງ່າຍໆ ໃຊ້ຊຸບເປີເທຣດ ແລ້ວກໍ MACD ຕາມເທຣດເລີຍ ກຳໄລຍັງສວຍງາມ ສວຍງາມ. ຄືຕົວນີ້ເນາະ ມັນຈະມີແບບໃນການລົງທຶນ.